ແຕ່ຜູ້ງາມ ຫຼານສາວເຮົາກໍໃຫຍ່ເບິດລະ. ສະບາຍດີທຸກຄົນ ມື້ນີ້ແມ່ນຢູ່ທີ່ງານດອງຂອງຫຼານສາວເນາະ ມື້ນີ້ເນາະ ມື້ນີ້ຮັບໜ້າທີ່ເປັນນັກຮ້ອງທຸກຄົນ ມື້ນີ້ຮັບໜ້າທີ່ເປັນນັກຮ້ອງ. ເອົາ ຊິພາທຸກຄົນໄປຕິດຕາມບັນຍາກາດໃນງານນຳກັນທຸກຄົນ. ຕອນນີ້ກຳລັງພີ່ນ້ອງທາງງານຝ່າຍເຂີຍກຳລັງມາເລີຍ. ດຽວຈະພາທຸກຄົນໄປຕິດຕາມຮັບຊົມບັນຍາກາດນຳກັນໃກ້ໆເນາະທຸກຄົນ. ບ້ານເຂີຍກໍຢູ່ໄກໜ້ອຍໜຶ່ງ ເພິ່ນຈະຂີ່ລົດມາຈອດເອົາແຖວໃກ້ໆເອົາເນາະ ເພາະວ່າບ້ານເຂີຍກໍຢູ່ໄກແດ່ ແຫ່ເອົາໃກ້ໆເອົາ ເພາະວ່າສະພາບອາກາດມັນກໍແດດແຮງ. ສຽງຕູ້ຄຶ້ງໆ ສົງໄສເຂີຍມາແລ້ວບໍ່ຈັກ. ໂອ້ ແດດແຮງ ອາກາດສອງມື້ກີ້ນີ້ວ່າຝົນຕົກມາ ເພາະວ່າແດດຮ້ອນ. ໜ້າຈະແມ່ນລະທຸກຄົນ ນາທີທີ່ລໍຄອຍກໍມາເຖິງ. ບໍ່ຕິດລິຂະສິດຕິສຽງເພງນີ້. ໂອ້ ລົດບ່າວມາແລ້ວ. ບັນຍາກາດກຳລັງຄຶກຄື້ນທຸກຄົນ ບັນຍາກາດກຳລັງຄຶກຄື້ນ. ລອງຖ່າຍເບິ່ງທຸກຄົນ ຖ້າມັນຕິດລິຂະສິດເຮົາກໍຈະຄ່ອຍລົບເອົາຕາມຫຼັງ ຖ້າມັນບໍ່ຕິດເຮົາກໍເອົາເລີຍ. ນັ້ນແຫຼະ ນັ້ນແຫຼະ ຢ່າຟ້າວນອນກ່ອນເດ້. ແນມເຫັນຊື່ກໍຍັງອອກ ຕ້ອງສະເໜີກ່ອນ ຢ່າຟ້າວສະເໜີເດ້ ຈະໄດ້ບັດຫຼັບກ່ອນ ຫຼັບກ່ອນເດ້. ເຂົາຊິຍິນຄໍເຈົ້າ. ເອີ ລະວັງເດີ. ໄຫ້ແລ້ວ ກູໄຫ້ແລ້ວ ໄຫ້ທ່າແລ້ວ. ບໍ່ວ່າດອກ ງານດອງເພິ່ນຊິໄຫ້ ໄດ້ແລ້ວ ໄຫ້ ໄຫ້ ປຶ້ມໃຈບໍ? ມັນບໍ່ໄດ້ ມັນ ໂອ້ ຫຼານສາວເຮົາກໍໃຫຍ່ເບິດແລ້ວ ມີແຕ່ຜູ້ງາມ ຫຼານສາວເຮົາກໍໃຫຍ່ເບິດລະ. ຄູ່ເຮັດດອງມື້ນີ້ກໍໝູ່ຄູ່ເພິ່ນນັ້ນແຫຼະ ອ້າຍນ້ອງດຽວກັນ ໃຫຍ່ເບິດແລ້ວ ຫຼານສາວກໍໄດ້ເຈົ້າຜົວເບິດລະ. ມາເດີແມ່ເຖົ້າເດີ ລູກເຂີຍມາເດີ ມາບໍ່ລູກເຂີຍແມ່ເຖົ້າເອີຍ. ເອົາບາດນີ້ ເອົາ ໃຫ້ເບິ່ງບັນຍາກາດທາງໜ້າ. ຈັກໜ້ອຍຊິພາຜ່າດ່ານເຂົ້າໄປເດີ ຊິພາສັກດາບກ່ອນ. ໂອ້ ລູກສາວກໍມານຳເດີມື້ນີ້ຫະ ນີ້ ລູກສາວກໍມານຳເດີ ນີ້ໆໆ ໂອ້ຍ ມາຮັບຜູ້ບ່າວບໍ່ລູກ? ມາຮັບອ້າຍບ່າວບໍ່? ມາຮັບເຈົ້າບ່າວບໍ່? ໂອ້ຍ ລູກສາວພໍ່ນີ້ ຈະມາກັບໃຜ? ໃຊ້ເຖົ້າເດ້. ໂອ້ຍ ຢາກຖ່າຍຮູບບໍ່ຈັກ? ບໍ່ຢາກເຫັນຮຸ່ງແສງ ບໍ່ຢາກໄດ້. ມັນຢາກມືດ. ມັນມືດຢູ່ໃດ. ແລ້ວເພິ່ນມີແຕ່ມາມອບເລີຍ ມີແຕ່ມອບເງິນກ່ອນນະ ມອບເງິນມອບທອງ ແຈ້ງເຖົ້າແຈ້ງແກ່ເພິ່ນເລີຍ ໃຫ້ເພິ່ນນັບເລີຍ. ເຈົ້າຮູ້ວ່າໃຜເປັນຜູ້ຊຸດຜູ້ຂາດ ນັບເງິນນັບທອງ ມອບເລີຍເນາະ. ຕອນນີ້ເພິ່ນກຳລັງມອບສິນສອດຄ່າດອງເນາະ ເພິ່ນກຳລັງມອບເງິນ. ຄຳ 3 ບາດ ເຂົ້າ 2 ບາດ ເງິນ 70 ລ້ານ ເຂົ້າປ້ອມຕົວທ້າວລະແມ່ນ 40 ລ້ານ 5 ລ້ານ. ຕໍ່ລົງອີກ. ມັນກໍຈະເວົ້າລົງໄດ້. ຢ່າວ່າຄັນພຸດເຮັດດີກໍຊິໄດ້ ຊິໄດ້ຈົບ ຊິໄດ້ນ້ອຍໆ ຊິຍາກ. ມີແຕ່ຊິຍົກໃຫ້ເພິ່ນໄປ. ແມ່ນ ບອກໃຫ້ພໍ່ໃຫ້ແມ່ເຮົາເດີ ມາແລ້ວກໍມອບໃຫ້ພໍ່ເລີຍ ແມ່ນຕົວໃດກໍໄດ້. ເຮັດມາໄປນ້ຳ ແມ່ນ ກໍແມ່ນຄຳເນາະ ແຈ້ງໜ້າເຖົ້າໜ້າແກ່ ເຫັນອັນໃດປອມແທ້ກໍໄດ້ເນາະ. ໄປ ອັນນີ້ບໍ່ລາມນະ. ແມ່ນ ໆ ມັນປູໄດ້ລາມເວີຍ. ໂອ້ຍ ເນາະ ໄດ້ໄໝ. ລຶກແລ້ວ ມັນລຶກລັບ ລຶກລັບ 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 ລຶກລັບ. ທຳອະໄລ ເອົາຍໍໄປເບິ່ງແດ່. ແນ່ເຮີ້ຍ ທຳມະດາກ່ອນຊິນັບເງິນກໍຂັນໝາກລາກໄມ້ແຫຼະ. ແຕ່ແລກນັ້ນນີ້ ນີ້ ນັ່ງລົງກະດູກ. ຂັນໝາກລາກໄມ້ໄປຮອດແລ້ວເນາະ. ມອບເງິນມອບທອງ ມອບເງິນແລ້ວບັດນີ້. ຕອນນີ້ເຮົາກໍສົ່ງເຈົ້າບ່າວເຂົ້າພັກຜ່ອນເປັນທີ່ຮຽບຮ້ອຍແລ້ວເນາະ. ເຮົາຊິໂຈະພາບໄວ້ ຈັກໜ້ອຍເຮົາຊິຕັດພາບໄປໃສ່ບັນດາແຂກທີ່ມາຮ່ວມງານເນາະ ເພາະວ່າຊິເຢັນໜ້ອຍໜຶ່ງ ພາບມັນຈະສວຍງາມກວ່ານີ້. ອັນສ່ຳນີ້ເຮົາຊິໂຈະໄວ້ສ່ຳນີ້ກ່ອນທຸກຄົນ ແລ້ວເຮົາໄປຕໍ່ໃສ່ພາບບັນຍາກາດໃນຍາມມື້ແລງເນາະທຸກຄົນ. ຊີວິດໂສດເຂົ້າສູ່ງານວິວາມະຫາມົງຄຸນ ໂດຍຖືກຕ້ອງຕາມຮີດ 12 ຄອງ 14 ຮີດນີ້ຄອງຈຽງ ຖືກຕາມກົດໝາຍການສ້າງຄອບຄົວຂອງ ສປປ ລາວ. ເຊິ່ງໃນຕອນແລງຂອງມື້ນີ້ ເຈົ້າໂຄດລຸງຕາທັງສອງກ້ຳສອງຝ່າຍ ພ້ອມດ້ວຍຍາດຕິພີ່ນ້ອງ ກໍໄດ້ພ້ອມກັນຕຳລາບາສີ ຜູກຂໍ້ຕໍ່ແຂນ ສຳເລັດເສັດສິ້ນແລ້ວ. ມື້ນີ້ຈຶ່ງໄດ້ເຊື້ອເຊີນບັນດາທ່ານແຂກທີ່ມີກຽດ ທ່ານຍິງທ່ານຊາຍ ມາຮ່ວມໃນງານລ້ຽງສິລິມົງຄຸນ ທີ່ງານວິວາມະຫາມົງຄຸນໃນມື້ນີ້ ເຊິ່ງທັງເຂົາໄດ້ມີເປັນຄູ່ຜົວເມຍກັນແລ້ວ. ຕໍ່ໜ້າໄປຫາກຍັງມີສິ່ງໃດ ທັງໄປບໍ່ສ້າງ ຍ່າງບໍ່ງາມ ຫຼືວ່າຜິດຮີດຜິດຄອງ ຮີດ 12 ຄອງ 14 ກໍຂໍໃຫ້ບັນດາທ່ານແຂກທີ່ມີກຽດ ຈົ່ງຊ່ວຍກັນຄ້ຳຄູນໜູນຂຶ້ນ ຊ່ວຍກັນຊວນຊູເອົາເນາະ ຄອບຄົວຮັ່ງມີຂຶ້ນໄປເລື້ອຍໆ. ດັ່ງນັ້ນ ໃນໂອກາດທີ່ບັນດາທ່ານເຂົ້າມາສູ່ງານວິວາມະຫາມົງຄຸນນີ້ ຂ້າພະເຈົ້າຂໍຕາງໜ້າທັງເຈົ້າໂຄດລຸງຕາທັງສອງກ້ຳສອງຝ່າຍ ຫາກຍັງມີສິ່ງໃດຂາດຕົກບົກຜ່ອງ ຍັງບໍ່ທັນ ການຕ້ອນຮັບຂັບສູ່ບໍ່ທັນໄດ້ສົມບູນແບບ ຂ້າພະເຈົ້າຂໍຕາງໜ້າທັງເຈົ້າໂຄດລຸງຕາທັງສອງກ້ຳສອງຝ່າຍ ຂໍອະໂຫສິກຳມາ ນະ ທີ່ນີ້ດ້ວຍ. ແລະ ອີກບັນຫາໜຶ່ງ ບັດນີ້ເນາະ. ເຈົ້າບໍ່ມີສິດເດີ ຄ່າດອງກະປົງເລີຍໄດ໋ ເຈົ້າຈະແນມໄດ໋ ບໍ່ໃຫ້ແລ້ວ ບໍ່ໃຫ້ແລ້ວ ບໍ່ ກະປົງໄປແລ້ວ ກ່ຽວ.